ງາມ ເຂົ້າງາມໆ ພີ່ນ້ອງເອີຍ. ມືດມົວ. ເອົາ ເພາະວ່າກໍຊິໄດ້ໃຫຍ່ພີ່ນ້ອງເອີຍ. ສ້າງເຫດສ້າງຜົນ ປູກໝາກປູກຜົນ ປູກຫຍັງກໍໄດ້ ອັນນັ້ນເນາະ. ປູກຜັກນາງຕູກໍໄດ້ນາງຕູ ປູກຕົ້ນໝາກອັນສົ້ມໂອກໍໄດ້ໝາກສົ້ມໂອເນາະ ພີ່ນ້ອງເນາະ. ປູກຫຍັງໄດ້ແນວນັ້ນພີ່ນ້ອງເອີຍເນາະ. ພີ້ທາງນີ້ກໍປູປານາແນວເຮົາຈັກຍັງບໍ່ຍັງພີ່ນ້ອງເອີຍ ປ່ອຍ ກົບ ປ່ອຍຄ່ອນຂ້າງວ່າຫຼາຍເຕີບເດ້ພີ່ນ້ອງເອີຍ. ຍອດໃໝ່ແລ້ວພີ່ນ້ອງເອີຍ ຂຶ້ນມາ. ອັນນີ້ເປັນໝາກມ່ວງ ໝາກມ່ວງໃຫຍ່ເນາະ ມ່ວງໂຕ້ນ ມ່ວງ. ໂທ້ ຂຽວຊະອຸ່ມພີ່ນ້ອງເອີຍເນາະ ງາມອີ່ຫຼີ. ມຸງຖີ່ກະຖີ່ພີ່ນ້ອງເອີຍເນາະ ມຸງຫ່າງກະຫ່າງ. ຄົນເຮົາກໍຄືກັນເນາະພີ່ນ້ອງເນາະ. ຜູ້ລວຍກໍລວຍ. ນີ້ ໂອ້ຍ ພີ່ນ້ອງເອີຍ ຍ້ອນອອກໄປປູກໝ່ອງອື່ນກ່ອນພີ່ນ້ອງເອີຍເນາະ ໄປຍ້ອນໄປສ້ອມໄປແຊມ ບິແບ່ງ ແບ່ງປັນກັນກ່ອນ ເພາະວ່າມັນເຕົ້າມັນໂຮມແຕ່ໝ່ອງດຽວເນາະ. ຢ້ານເພິ່ນບໍ່ອອກກົກອອກກໍ ເອົາ ລອງກ່ອນພີ່ນ້ອງເອີຍ. ນີ້ ຍ້ອນໄປຊ່ອຍເພິ່ນທັງຍັງຂາດຍັງເຂີນກ່ອນ. ນີ້ ງາມ ງາມ ງາມ. ຫຍ້າກໍພໍຫຍ້າ ເຂົ້າກໍມີ ຫຍ້າກໍມີ. ໂທ້. ຍັງບໍ່ໄດ້ໄປທາງໃດພີ່ນ້ອງເອີຍເນາະ ລົງມາແຕ່ພຸ້ນແລ້ວກໍມາເບິ່ງໄຮ່ເບິ່ງນາກ່ອນ ມາສ້ອມມາແຊມເບິ່ງກ່ອນ ໝ່ອງຖີ່ກໍສ້ອມເນາະ ໝ່ອງຫ່າງກໍແຊມ. ໂທ້ ເອົາ ພີ່ນ້ອງເອີຍ ມັນກໍບໍ່ເຖິງຂັ້ນວ່າຫ່າງບໍ່ຖີ່ເນາະ ມັນພໍດີແລ້ວແຫຼະນີ້. ໂທ້ ເຫັນກັນຢູ່ບໍ່ນ້ອພີ່ນ້ອງເອີຍ? ມັນກໍຢາກພໍດີແລ້ວແຫຼະເນາະ ແຖວນີ້. ງາມ ເຂົ້າງາມໆ ພີ່ນ້ອງເອີຍ. ໂທ້. ມືດມົວ. ເອົາ ໄປສ້ອມໝ່ອງເພິ່ນຮ້າງກ່ອນບາດນີ້ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີກັນອີກຮອບໜຶ່ງເດີພີ່ນ້ອງເດີເນາະ. ກາບທັກທາຍສະບາຍດີ ສະບາຍດີໝູ່ເພື່ອນເບິດສູ່ຜູ້ສູ່ຄົນເນາະ. ເອົາ ຜູ້ໃດທີ່ເບິ່ງຊົມຢູ່ໃນຕອນນີ້ກະ ຂໍຂອບໃຈຫຼາຍໆເນາະ. ກະມາບ້ານເຮົາກະຊິປະມານນີ້ແຫຼະພີ່ນ້ອງເອີຍເນາະ, ຈະບໍ່ຄ່ອຍມີງານການປານໃດເນາະ, ກະມີແຕ່ມາດຳໄຮ່ດຳນາໃຫ້ພີ່ນ້ອງເບິ່ງ. ກະແຖວນີ້ໝ່ອງຮ້າງພີ່ນ້ອງເອີຍ ແຖວນີ້ເນາະ, ຮ້າງມັນບໍ່ຄ່ອຍອອກ ເພາະວ່ານ້ຳຖ້ວມແຫຼະເນາະ, ນ້ຳຖ້ວມບໍ່ຄ່ອຍອອກປານໃດ ກະເລີຍໄດ້ສ່ຳນີ້ໂຕນີ້ພີ່ນ້ອງເອີຍເນາະ. ເບິ່ງ ມາສ້ອມເບິ່ງກ່ອນ. ໂອ້ ງາມພີ່ນ້ອງເອີຍ ເຂົ້າກ້ານີ້. ເພື່ອເພິ່ນແຕກກົກແຕກກໍອີກເນາະ. ໂອ້ໂທ້ ໄປສ້ອມເບິດນີ້ ບໍ່ແມ່ນງ່າຍພີ່ນ້ອງເອີຍ. ຫ່າງໄວ້. ປູກແຕກກໍເດີ ທັນບ້ານທັນເມືອງເພິ່ນ ໃນຮອບອັນຫຼາຍປີເນາະ ທີ່ວ່າຈັນບໍ່ໄດ້ຄ່ອຍດຳໄຮ່ດຳນາພີ່ນ້ອງເອີຍ. ສະພາບໜ້າສູ່ດິນເນາະ ຊິແດບພີ່ນ້ອງເອີຍ ຊິໄດ້ກິນເຂົ້າເນາະ. ໂອ້ຍ ດຽວພໍຊັບ. ໂທ້ ຫາຈົກກ້າອີກກ່ອນ. ໂທ້ ເອົາ ຈະເຮັດຫ່າງໆແດ່ໜ້ອຍໜຶ່ງ າະວ່າກໍຊິໄດ້ໃຫຍ່ພີ່ນ້ອງເອີຍ. ຮ້ອຍ ແຊມ ແຊມ ຫາໂທ້. ໂອ້ ທາງພີ້ກໍຫ່າງເນາະ. ໂທ້ ເບິດເປັນເທົ່າໃດມັດກ້າພີ່ນ້ອງເອີຍ ອັນນີ້ກໍໄດ້. ໂອ້ ມັນນາບໍ່ພຽງ ພຽງແລ້ວມັນ ອັນນັ້ນ ນ້ຳອັ່ງນະ ເຂົ້າເນົ່າເນາະ ບໍ່ອອກພີ່ນ້ອງເອີຍ. ໂທ້ ໂອ້ ເນາະ ທາງເທິງບັດງາມ ທາງລຸ່ມບັດຫ່າງ. ເອົ້າ ພີ່ນ້ອງເອີຍ ເປັນຈັ່ງໃດ ກະເປັນຕາໄດ້ກິນຢູ່ບໍ່ເນາະ? ກະຄືຢູ່ເນາະ ພີ່ນ້ອງເນາະ. ໄດ້ຢູ່ດອກ ຫາກບໍ່ເຕັມເມັດເຕັມໜ່ວຍປານໃດແຫຼະ ເພາະວ່າຂຶ້ນຢູ່ກັບດິນຟ້າອາກາດ ຄືເພິ່ນວ່າເນາະ. ໂທ້ ໝ່ອງງາມກະງາມ ພີ່ນ້ອງເອີຍ ງາມກະເນາະ. ພໍດີເມື່ອເພິ່ນແຕກກົກແຕກກໍ ດຽວຊິຫາມັດກ້າມາສາມອີກ ມັນເປັນເທົ່າໃດນີ້ພີ່ນ້ອງເອີຍ. ໂອ້ ໄປ ດຽວບາດນີ້ພາພີ່ພານ້ອງຂຶ້ນໄປເບິ່ງໜອງປາກ່ອນພີ່ນ້ອງເອີຍເນາະ ເປັນຈັ່ງໃດ. ມື້ໜ້າຈັ່ງມາແຊມອີກ ມື້ລະເລັກມື້ລະໜ້ອຍເນາະ. ເນາະ ກະຕັດພາບຂຶ້ນມາທາງພີ້ບາດທີນີ້ພີ່ນ້ອງເອີຍເນາະ ກະປາດໂທ້ ຂຽວຂົ້ວນົວຄືເກົ່າພີ່ນ້ອງເອີຍເນາະ. ໜອງນົງໜອງນ້ຳເຮົາກະປາດໂທ້ພີ່ນ້ອງເອີຍ ນ້ຳເຈືອເຜືອເຜືອກເບິດເລີຍບາດນີ້ພີ່ນ້ອງເອີຍເນາະ. ນ້ຳເກືອບບິດເບິດແລ້ວພີ່ນ້ອງເອີຍ ປາດໂທ້. ເອົາ ບາດນີ້ພີ່ນ້ອງ ກະຖືວ່າຫຍ້າຕອງຂຶ້ນຫົກເບິດເລີຍເດ້ບາດນີ້ພີ່ນ້ອງເອີຍ. ຈັກຕົ້ນໄມ້ ຈັກຫຍ້າ ຈັກອີ່ຫຍັງແລ້ວບາດນີ້ເນາະ. ນີ້ແຫຼະເພິ່ນວ່າພີ່ນ້ອງເອີຍ ສ້າງເຫດສ້າງຜົນ ປູກໝາກປູກຜົນ ປູກຫຍັງກໍໄດ້ອັນນັ້ນເນາະ. ປູກຜັກນາງຕູກໍໄດ້ນາງຕູ ປູກຕົ້ນໝາກອັນ ສົ້ມໂອກໍໄດ້ໝາກສົ້ມໂອເນາະ ພີ່ນ້ອງເນາະ. ປູກຫຍັງໄດ້ແນວນັ້ນ ພີ່ນ້ອງເອີຍເນາະ. ເຮັດແນວໃດໄດ້ແນວນັ້ນ ວ່າຊັ້ນຊະ ຄູ່ຄົນເຮົາກໍໄດ້ເນາະ. ນີ້ປູກສັງໄຄສັງຄິວເນາະ ມືດເອື້ອຄືຂຶ້ນມາແລ້ວບາດນີ້ ພີ່ນ້ອງເອີຍ. ໝາກຄົງໝາກຂຽບ ອັນນີ້ກໍ ປ້າ ສອດງາມບາດນີ້ ພີ່ນ້ອງ ປລິກໃບຂຶ້ນມາໃໝ່. ມັນມີອັນອີ່ຫຍັງ ເພ້ຍກະໂດດ ຫຼື ອັນວ່ານັ້ນນະ ພີ່ນ້ອງເອີຍເນາະ. ແຕ່ພວກເຮົາຈະບໍ່ເຮັດອັນປຸຍດອກເນາະ ຈະແບບທຳມະຊາດ ເອົາຝຸ່ນຄອກເອົາ ປູກຜັກນາງຕູ້ໄວ້ແກງໃສ່ເຫັດໃສ່ຫອນ ພີ່ນ້ອງເອີຍເນາະ. ນີ້ ອັນນີ້ໝາກດິນຈີ່ ໝາກດິນຈີ່ ກະລອງເບິ່ງ ພີ່ນ້ອງເອີຍ ໝາກດິນຈີ່ຊິເປັນຕາກິນຢູ່ບໍ່ ຫຼືວ່າຈັ່ງໃດເນາະ. ໂທ້ ຂົ້ວນົວຂຶ້ນມາແລ້ວບາດນີ້ ພີ່ນ້ອງເອີຍເນາະ. ພີ້ທາງນີ້ກະ ປູປານາແນວເຮົາຈັກຍັງບໍ່ຍັງ ພີ່ນ້ອງເອີຍ ປ່ອຍ ກົບ ປ່ອຍຄ່ອນຂ້າງວ່າຫຼາຍເຕີບເດ້ ພີ່ນ້ອງເອີຍເນາະ. ຖືວ່າເກືອບ 2,000 ບາດ 3,000 ບາດໄດ້ຊື້ມາມື້ນີ້ເນາະ. ຈັກຍັງບໍ່ຍັງ ຍັງບໍ່ໄດ້ເກືອເບິ່ງເລີຍ ພີ່ນ້ອງເອີຍ. ເປັນສອງສາຍພັນໜຶ່ງເນາະ ເອົາມາບໍ່ຫຼາຍ. ດຽວພັງເບິ່ງແດດເບິ່ງນາຍກ່ອນ ເບິ່ງຟ້າເບິ່ງຝົນກ່ອນ ພີ່ນ້ອງເອີຍເນາະ. ຖ້າວ່າມັນ ນ້ຳລົງນ້ຳຫຼາຍກວ່ານີ້ແຫຼະ ເຮົາກໍຊິເອົາມາເພີ່ມອີກ ວ່າຊັ້ນຊະເນາະ. ຕິໂທ ໂອ້ ຕົ້ນໝາກຫຸ່ງ ພີ່ນ້ອງເອີຍ ເລີ່ມງາມນີ້ເດີເນາະ. ພິກດອກໝາກໂພນຂຶ້ນມາແລ້ວນີ້ ໃກ້ຊິໄດ້ກິນແລ້ວປ້າລຸງເອີຍເນາະ. ມາຢ້ຽມມາຢາມກໍມາຕຳໝາກຫຸ່ງໝາກຮວຍຢູ່ບ້ານສວນໄດ້ເດີ ພີ່ນ້ອງເອີຍເນາະ. ນີ້ ໝາກຫຸ່ງກຳລັງງາມເນາະ. ມັກ ສ່ວນໂຕບ່າວຈັນມັກໝາກຫຸ່ງ ພີ່ນ້ອງເອີຍເນາະ. ໂອ້ ຕາພັງເຈີນເດ້ນີ້ ພີ່ນ້ອງເອີຍ. ນີ້ດິນສະໄລເດ້ ໂທ້ ເພາະວ່າກໍບໍ່ໄດ້ມັກກິນດອກ ແຕ່ວ່າເວລາມັນອອກລູກຫັ້ນນະເນາະ ເຮົາເຫັນເພິ່ນໝາກມັນລົກມັນຫຍັງແລ້ວ ໂອ້ຍ ຄັກ ພີ່ນ້ອງເອີຍເນາະ. ອັນນີ້ຕົ້ນໝາກຂີ້ຫູດ ໂອ້ ງາມ ໝາກຂີ້ຫູດເນາະ. ອອກໝາກອອກຜົນເດ້ ໝາກຂີ້ຫູດນີ້. ນີ້ຕົ້ນໝາກມ່ວງ ໂອ້ ປລິກຍອດໃໝ່ແລ້ວ ພີ່ນ້ອງເອີຍ ຂຶ້ນມາ. ອັນນີ້ເປັນໝາກມ່ວງ ໝາກມ່ວງໃຫຍ່ເນາະ ມ່ວງໂຕ້ນ ມ່ວງນີ້ເຮົານີ້ແຫຼະ ວ່າຊັ້ນຊະ. ໂອ້ ອັນນີ້ພາກັນເອົານ້ຳໂຕນເຂົ້າ ໄດ້ການ ພີ່ນ້ອງເອີຍເນາະ. ອັນນີ້ໄມ້ຊຸງ ໜໍ່ໄມ້ຊຸງ ໜໍ່ໄມ້ອັນນັ້ນ ປາໂທ້ ກຳລັງອອກ. ດຽວຊິອັນຖົມໃໝ່ອີກ ຖົມເຫງົ້າເພິ່ນ ແລ້ວກໍຊິຫານໃໝ່ເນາະ. ພີ້ ໂອ້ ທາງນີ້ອອກຍອດແລ້ວທາງນີ້ເນາະ. ນີ້ກະງົດງາມ ພີ່ນ້ອງເອີຍ ບັນອາກາດເນາະ ດີ. ຕົ້ນກ້ວຍ ດຽວຊິເອົາມາປູກແຖວໆນີ້ແຫຼະເນາະ ນຳ ເພື່ອ ໂອ້ ໂຄກໜອງນາ ໂຄກແລ້ງ ໂຄກໜອງນາ ພີ່ນ້ອງເອີຍເນາະ. ກະລຸ້ນກັນ ລຸ້ນກັນວ່າຊິອອກໝາກອອກຜົນບໍ່ເນາະ ຫຼືວ່າຈັ່ງໃດກະຕິດຕາມເບິ່ງເດີ ພີ່ນ້ອງເດີ. ກະຢາກແຈ້ງພີ່ແຈ້ງນ້ອງນຳ ພີ່ນ້ອງເອີຍເນາະ. ຖ້າວ່າຜູ້ໃດເບິ່ງມາຮອດນີ້ເນາະ ກະທາງບ່າວຈັນກະປະມານອີກມື້ອື່ນມື້ຮື ບ່າວຈັນກະຊິຂຶ້ນທາງເຊໂປນອີກແລ້ວ ເພາະວ່າຕ້ອງຂຶ້ນໄປຫານ້ອງມາຍນ້ອງທາຍກ່ອນ ພີ່ນ້ອງເອີຍເນາະ. ກ່ອນຊິເດີນທາງກົງທາງໄກນຳໝູ່ກະຕ້ອງຂຶ້ນໄປດຳເນີນການທາງນັ້ນກ່ອນ ວ່າຊັ້ນຊະເນາະ ກ່ອນຊິໄປທາງອື່ນ ເພາະວ່າຢ້ານມັນຫ່າງນ້ອງເພິ່ນດົນໂພດ ພີ່ນ້ອງເອີຍເນາະ. ເພາະວ່າຫຼາຍຄູ່ຫຼາຍຄົນກໍຢາກໃຫ້ບ່າວຈັນນີ້ໄປຫານ້ອງເພິ່ນເນາະ ກະໄປແປະໄປແປງເດີ່ນເພິ່ນ ແລ້ວກະຊ່ອຍນ້ອງເພິ່ນອີກຢ່າງ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະລຸ້ນກັນວ່າຊິມີຂ່າວດີຫຼືບໍ່ ຫຼືວ່າຈັ່ງໃດ ກະ ຕິດຕາມເບິ່ງຊົມເນາະ ພີ່ນ້ອງເນາະ. ໂຕຕາພັງເຈີນແນວນີ້ ພີ່ນ້ອງເອີຍ. ຊິເປັນຈັ່ງໃດເດ້ເນາະ ກຸ້ມປີຢູ່ບໍ່ ພີ່ນ້ອງເອີຍ. ກະວາດຫວັງໄວ້ ພີ່ນ້ອງເອີຍເນາະ ທາງບ່າວຈັນຄິດໄວ້ໃນໃຈ ຕົກລະດູແລ້ງໄປແລ້ວເນາະ ຕົກລະດູແລ້ງໄປແລ້ວ ບ່າວຈັນຈະ ຖ້າມີງົບມີເງິນ ພີ່ນ້ອງເອີຍ ບ່າວຈັນຈະເຈາະນ້ຳເນາະ ແລ້ວກະຕິດເຄື່ອງຈັກໃສ່ ແລ້ວກະເປັ່ງບໍ່ໃຫ້ເພິ່ນຂາດນ້ຳນະ ພີ່ນ້ອງເອີຍເນາະ. ຫຼືວ່າຊິໃສ່ພະລັງງານໄຟຟ້າບໍ່ເນາະ ໄຫຼຕະຫຼອດມື້ແຫຼະ ພີ່ນ້ອງເອີຍເນາະ. ແບບນັ້ນກະໄດ້. ສ່ວນຫຼາຍນີ້ບ່າວຈັນມັກໂຕເຄື່ອງຈັກຫັ້ນ ພີ່ນ້ອງເອີຍ. ເຄື່ອງຈັກມັນແບບວ່າເຮົາສາມາດປູກເຂົ້າໄດ້ຕະຫຼອດປີເລີຍນະເນາະ. ລະດູແລ້ງກະບໍ່ຕ້ອງອັນວ່າງໍ້ຟ້າງໍ້ຝົນເນາະ ພີ່ນ້ອງເອີຍ. ກະຕິດຕາມເບິ່ງເນາະ ປີໜ້າກະຄິດວ່າໄວ້ແບບນັ້ນ ພີ່ນ້ອງເອີຍ ຄິດໄວ້ແບບນັ້ນແຫຼະເນາະ. ຈັກຊິມີທຶນມີຮອນ ມີກຳລັງພໍຫຼືບໍ່ ກະ ໂອ້ໂທ້ ພີ່ນ້ອງ ກະເຈາະນ້ຳນີ້ກະຖາມທາງພໍ່ບ່າວບຸນສາລະວັນ ເພິ່ນເຄີຍເຮັດເນາະ ຢູ່ບ້ານລາວ ເກືອບແສນບາດພຸ້ນເອງເລີຍ ເຈາະແລ້ວກະຕິດຕັ້ງເຄື່ອງຈັກໃສ່ນະເນາະ ພ້ອມໃຊ້ງານ. ປາດໂທ້ ເປັນແສນບາດພຸ້ນເດ້ ພີ່ນ້ອງເອີຍເນາະ. ຢາກໄດ້ມາຕິດຕັ້ງໃສ່ນີ້ເດ້ ພີ່ນ້ອງເອີຍເນາະ ເປີດນ້ຳປູກເຂົ້າຍາມແລ້ງເປັນສອງລະດູໂລດ ພີ່ນ້ອງເອີຍເນາະ. ກະຄັກ ກັນແບບນັ້ນນະເນາະ ແຕ່ວ່າມັນມີງົບມີທຶນມີຮອນດອກວ່າ ພີ່ນ້ອງເອີຍເນາະ. ເອົາ ອີຫຍັງກໍແລ້ວແຕ່ ພີ່ນ້ອງເອີຍເນາະ ກະບໍ່ມີເງິນໜ້ອຍ ບໍ່ຄ່ອຍວາດສະໜາເນາະ ພີ່ນ້ອງເນາະ. ກະເກັບກອບເອົາ ກະໄດ້ໜ້ອຍກະບໍ່ວ່າກັນ ພີ່ນ້ອງເອີຍເນາະ. ກະຂອບບຸນຂອບຄຸນທີ່ຕິດຕາມຊ່ອງທາງນ້ອຍໆ ພີ່ນ້ອງເອີຍເນາະ ຈາກບ່າວຈັນເນາະ. ກະຢາກສະໜັບສະໜູນບ່າວຈັນໃນຮູບແບບໃດ ກະຄອມເມັນມາໄດ້ ພີ່ນ້ອງເອີຍເນາະ. ເບິ່ງຊົມບ່າວຈັນຊື່ໆ ກະສ່ຳບ່າວຈັນຊິຖືວ່າສະໜັບສະໜູນບ່າວຈັນແລ້ວເນາະ. ໂທ້ ພີ່ນ້ອງເອີຍ ຂອບມຸກຂອບໃຈຫຼາຍໆ. ຄລິບນີ້ໄປກ່ອນ ພີ່ນ້ອງ ສະບາຍດີ ສະຫວັດດີເດີ ເບິດສູ່ຄູ່ສູ່ຄົນເນາະ. ເຈີກັນໃໝ່ເດີຄລິບໜ້າ. ຄລິບນີ້ສະບາຍດີ ພີ່ນ້ອງເອີຍ ເບິດສູ່ຄູ່ສູ່ຄົນເດີ. ໄປເນາະ ຄ່ອຍຄ່ຳຍາມແລງ ພີ່ນ້ອງເອີຍ.